ກ່ອນເລີ່ມປ່ອຍງົວພີ່ນ້ອງເນາະ ເລີ່ມປ່ອຍງົວພີ່ນ້ອງ. ເວລາມັນກິນຫຍ້າແລ້ວເນາະ. ຕອນນີ້ກະບ່າວພອນຊິເອົາຂີ້ງົວພີ່ນ້ອງ ເອົາໄປເກືອປາພີ່ນ້ອງເນາະ ເອົາໄປເກືອປາຢູ່ໜອງພີ່ນ້ອງ ຕັກໃສ່ຄຸພີ່ນ້ອງເນາະ. ນີ້ ຕອນນີ້ກະບ່າວພອນຊິຕາກແຫພີ່ນ້ອງ ເພາະວ່າບ່າວພອນໄປກວາງແຫມື້ເຊົ້ານີ້ ກະເລີຍບໍ່ໄດ້ນຳເພິ່ນເນາະ. ຕອນນີ້ກະບ່າວພອນເລີ່ມຕາກພີ່ນ້ອງ ເລີ່ມຕາກແຫພີ່ນ້ອງ. ຂໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ບໍ່ວ່າ FC ທາງລາວ ທາງໄທ ຕ່າງປະເທດພີ່ນ້ອງເນາະ. ຕອນນີ້ກໍມາພົບກັບ ກັບຊ່ອງລະຄອນສະຫວັນສະກັນຍາອີກແລ້ວພີ່ນ້ອງ. ກໍບັນຍາກາດຢູ່ ເປີດພາບບັນຍາກາດຢູ່ແກ້ງນາພີ່ນ້ອງເນາະ ຢູ່ແກ້ງນາພີ່ນ້ອງ ອອກລ້ຽງງົວຄືເກົ່າເນາະ ມື້ທີສອງພີ່ນ້ອງເນາະ. ເພາະວ່າພໍ່ໄປວຽກ ແຕ່ວ່າພໍ່ໄປຜ່າຕັດແມ່ເນາະພີ່ນ້ອງເນາະ ຜ່າຕັດແມ່ເກີດລູກຢູ່ໂຮງໝໍເຊໂປນພີ່ນ້ອງ ກໍເລີຍບ່າວພອນລ້ຽງງົວອີກພີ່ນ້ອງ ເພາະວ່າບ່າວພອນຕ້ອງພັກວຽກເນາະ ພັກວຽກເສຍຫຍ້າສວນ ແລ້ວກໍບ່າວພອນອອກລ້ຽງງົວພີ່ນ້ອງ ເພາະວ່າແທນພໍ່ ພໍ່ໄປໂຮງໝໍແລ້ວພີ່ນ້ອງ ພາແມ່ໄປຜ່າຕັດ ຜ່າຕັດເກີດລູກວ່ານະ ເກີດລູກຢູ່ໂຮງໝໍເມືອງເຊໂປນພີ່ນ້ອງເນາະ. ອັນນີ້ກະບັນຍາກາດຍາມເຊົ້າໆ ເວລາກະ 10 ໂມງ 10 ໂມງເຄິ່ງໆ ພີ່ນ້ອງ 10 ໂມງ 30 ນາທີ. ຕອນນີ້ກະບ່າວພອນຊິເລີ່ມອອກປ່ອຍງົວພີ່ນ້ອງເນາະ ເພາະວ່າງົວບ່າວພອນມັດຄືນນີ້ຝົນຕົກ ກໍເລີຍມັດຢູ່ຖຽງພີ່ນ້ອງ ບໍ່ມີ ເພາະວ່າຢູ່ຖຽງ ເພາະວ່າບໍ່ມີບ່ອນບ່າວພອນມຸງພີ່ນ້ອງ ກໍເລີຍບ່າວພອນ ເພາະວ່າຢ້ານງົວມັນໜາວພີ່ນ້ອງເນາະ ກໍເລີຍບ່າວພອນມັດໃສ່ຕາລາງພີ່ນ້ອງ ຕາລາງຖຽງເນາະພີ່ນ້ອງເນາະ. ເອົາ ໄປຕິດຕາມກັນເລີຍພີ່ນ້ອງ ວ່າມື້ນີ້ບ່າວພອນມີເຮັດວຽກຫຍັງແດ່ຢູ່ຖຽງນາເນາະພີ່ນ້ອງເນາະ ຢູ່ເດີ່ນອັນນັ້ນເນາະ ເດີ່ນນາພີ່ນ້ອງ ແລ້ວກະມີເຮັດຫຍັງແດ່ ແລ້ວກະແຕ່ຕອນເຊົ້າຮອດຕອນແລງເນາະ ບ່າວພອນອະທິບາຍເລີຍ. ອັນນີ້ກະບ່າວພອນຊິປ່ອຍງົວພີ່ນ້ອງ ຈະເປັນງົວບ່າວພອນພີ່ນ້ອງ ເພາະວ່າບ່າວພອນມັດຢູ່ຕາລາງພີ່ນ້ອງ ເພາະວ່າມື້ຄືນນີ້ຝົນຕົກແຮງພີ່ນ້ອງເນາະ ເພາະວ່າບ່າວພອນຕ້ອງຈຳເປັນຕ້ອງມັດພີ່ນ້ອງ. ມັດໃສ່ນີ້ເລີຍພີ່ນ້ອງເນາະ. ຈັກໜ້ອຍຂີ້ງົວ ຈັກໜ້ອຍບ່າວພອນຊິເອົາໄປເກືອປາພີ່ນ້ອງເນາະ ໃຫ້ທ່ານຜູ້ຊົມໄດ້ເບິ່ງ ເພາະວ່າບ່າວພອນຊິໄປເກືອປາຢູ່ໜອງພຸ້ນພີ່ນ້ອງ ຢູ່ໜອງປາພີ່ນ້ອງເນາະ. ກ່ອນເລີ່ມປ່ອຍງົວພີ່ນ້ອງເນາະ ເລີ່ມປ່ອຍງົວພີ່ນ້ອງ ເວລາມັນກິນຫຍ້າແລ້ວເນາະ. ຕອນນີ້ກໍບ່າວພອນຊິຕາກແຮ່ພີ່ນ້ອງ ເພາະວ່າບ່າວພອນໄປກວາງແຮ່ມື້ເຊົ້ານີ້ກໍເລີຍບໍ່ໄດ້ນຳເພິ່ນເນາະ. ຕອນນີ້ກໍບ່າວພອນເລີ່ມຕາກພີ່ນ້ອງ ເລີ່ມຕາກແຮ່ພີ່ນ້ອງ. ຕອນນີ້ກໍບ່າວພອນຊິເອົາຂີ້ງົວພີ່ນ້ອງ ເອົາໄປເກືອປາພີ່ນ້ອງເນາະ ເອົາໄປເກືອປາຢູ່ໜອງພີ່ນ້ອງ ຕັກໃສ່ຄຸພີ່ນ້ອງເນາະ. ນີ້ ຕັກໃສ່ຄຸພີ່ນ້ອງ. ໄປ ຕອນນີ້ກໍເອົາໄປເກືອປານຳກັນພີ່ນ້ອງເນາະ. ມາ ຕອນນີ້ກໍເຮົາຄືເກືອປາພີ່ນ້ອງເນາະ ຕັກຂີ້ງົວໃສ່ພີ່ນ້ອງ ໃສ່ສອງໜອງນີ້ເລີຍເນາະ. ນີ້ໜອງໜຶ່ງ ນີ້ຈະເປັນໜອງໜຶ່ງພີ່ນ້ອງ. ນີ້ ເກືອປາພີ່ນ້ອງ. ງົວໃສ່ພີ່ນ້ອງເນາະ ນີ້ ຫຼັງຈາກນັ້ນເນາະ ເຮົາມາຕັດຫຍ້າຫວ່ານເລີຍພີ່ນ້ອງ ເກືອໝູພີ່ນ້ອງເນາະ ເກືອໝູຕອນທ່ຽງພີ່ນ້ອງ. ໃຫ້ໝູກິນພີ່ນ້ອງ ຈະເປັນຫຍ້າຫວ່ານພີ່ນ້ອງ. ນີ້ກະບ່າວຄອນເອົາຫຍ້າຫວ່ານນີ້ພີ່ນ້ອງ ເອົາໄປເກືອໝູເນາະພີ່ນ້ອງເນາະ ເກືອໝູເພີ່ມໂປຣຕີນພີ່ນ້ອງ. ນີ້ ນີ້ພີ່ນ້ອງ ກິນດີຂະໜາດພີ່ນ້ອງ. ອັນນີ້ໄວ້ໝູຢູ່ນອກພີ່ນ້ອງ ເພາະວ່າໝູໂຕນີ້ມັນຈ່ອຍແຮງ ກໍເລີຍບຳລຸງພີ່ນ້ອງ ອອກນອກພີ່ນ້ອງເນາະ ໝູເຖິກພີ່ນ້ອງ. ນີ້ ນີ້ ກິນແລ້ວພີ່ນ້ອງ ເຫັນບໍ່? ໂອ້ ໜ້າຮັກເລີຍພີ່ນ້ອງ ກິນຄັກເລີຍ. ຄອກໝູພີ່ນ້ອງ ເພາະວ່າບ່າວຄອນເຮັດໃສ່ຫຼັງຄາໂຕນັ້ນພີ່ນ້ອງ ຄັກອີ່ຫຼີ ເຮັດໃສ່ຫົວໂພນພີ່ນ້ອງ. ນີ້ ກິນໂລດ ຫຍາບ ຫຍາບ ຫຍາບ. ຕອນນີ້ກະເຮົາພາໄປຕັດຕົ້ນກ້ວຍພີ່ນ້ອງ ເພາະວ່າບ່າວຄອນຊິບົ່ມໄວ້ພີ່ນ້ອງ ເຮັດຈຸລິນຊີເນາະພີ່ນ້ອງເນາະ. ຕັດຕົ້ນກ້ວຍແລ້ວກະຫຍ້າຫວ່ານພີ່ນ້ອງ ຫຼັງຈາກໄປເກືອໝູແລ້ວ ເຮົາໄປຕ້ອງຕັດຕົ້ນກ້ວຍພີ່ນ້ອງເນາະ. ເຮົາໄປຕິດຕາມນຳກັນພີ່ນ້ອງ ບ່າວຄອນຊິໄປຕັດຕົ້ນກ້ວຍ ໜໍ່ກ້ວຍພີ່ນ້ອງ ລູກກ້ວຍ ຊິເຮັດອັນນັ້ນໝັກໄວ້ພີ່ນ້ອງ ສຳລັບເກືອໝູພີ່ນ້ອງເນາະ. ໄປນຳກັນເລີຍພີ່ນ້ອງ. ພຸ້ນ ບັນຍາກາດຢູ່ຖຽງນາພີ່ນ້ອງ. ຕອນນີ້ກະເລີ່ມມາໄປຕັດໜໍ່ກ້ວຍພີ່ນ້ອງເນາະ ເອົາໄວ້ເກືອໝູພີ່ນ້ອງ ໝັກເນາະ ເຮັດຈຸລິນຊີພີ່ນ້ອງເນາະ ປະມານສອງສາມໜໍ່ພີ່ນ້ອງ ບ່າວຄອນຕັດໄວ້ພີ່ນ້ອງເນາະ ຕັດໃຫ້ໝູກິນພີ່ນ້ອງ.